ສ່ຳນາງເອກ MV ເດ້ນີ້. ປິ່ນໜ້າມານະ ສະແຕງໜ້ອຍໜຶ່ງ. ໂອ້ຍ ງາມເດ້ເນາະ. ຄົນໃນຊ່າງສຳງາມກໍຢືນຊື່ໆກໍຍັງງາມແລ້ວ. ບັນຍາກາດຍາມແລງໆ ທ່ານຜູ້ຊົມ. ສະບາຍດີ ສະບາຍດີທ່ານຜູ້ຊົມໝົດສູ່ຜູ້ສູ່ຄົນ. ພົບກັບບ່າວຈ່ອຍອີກຄັ້ງເນາະ ທີມງານຊົນນະບົດລາວເຮົາ ເດີນທາງມາບ້ານຄູນ ທ່ານຜູ້ຊົມ. ບ້ານຄູນນີ້ເຄີຍມາຖ່າຍຄັ້ງໜຶ່ງແລ້ວ ທ່ານຜູ້ຊົມ ປະມານເດືອນກວ່າເນາະ. ຄັ້ງນີ້ເຮົາກັບເຂົ້າມາອີກ ກະພໍດີເຫັນເພິ່ນກຳລັງຕຳເຂົ້າຢູ່ ທ່ານຜູ້ຊົມ ເລີຍແວະຖ່າຍເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ບັນຍາກາດຍາມແລງໆ ທ່ານຜູ້ຊົມ. ເພິ່ນກຳລັງຕຳເຂົ້າພໍດີເນາະ. ຄືໝ່ອງບ່ອນຕຳເຂົ້ານີ້ມັນງາມນະທ່ານຜູ້ຊົມ. ພໍດີບັນຍາກາດຂ້າງຫຼັງກໍເປັນສາຍນ້ຳຫ້ວຍ. ອາໄສວ່າຮົ່ມກົກເປືອຍນີ້ເປັນຮົ່ມພໍດີທ່ານຜູ້ຊົມ ກົກໄມ້. ຖືວ່າເປັນພາບທີ່ຫາເບິ່ງໄດ້ຍາກເນາະທ່ານຜູ້ຊົມ. ການຕຳເຂົ້າຂອງຊົນເຜົ່າບລູ ແຕ່ແຖມມັນ ບັນຍາກາດຂ້າງຫຼັງກໍຖືວ່າງາມພ້ອມນະ. ຕຳເຂົ້າລິມນ້ຳຫ້ວຍ. ໝູໄກ່ ຖືວ່າມາຖ້າກິນເຂົ້າກິນຮຳນະ. ເພິ່ນຕຳຫຼາຍເລີຍທ່ານຜູ້ຊົມ. ຈອກຊື້ຫຼືເຮົາ. ໂອ້ ໝູນີ້ງາມເລີຍທ່ານຜູ້ຊົມ. ຖືວ່າງາມແລ້ວໝູນີ້ ໝູລາດ. ນອກຈາກຢູ່ແຄມນ້ຳຫ້ວຍແລ້ວ ຂ້າງຫຼັງພຸ້ນກະມີສວນຜັກເດ້ທ່ານຜູ້ຊົມ. ເມືອນຳບໍ່? ຖືວ່າຜັດເລັກໆນ້ອຍໆກໍແລ້ວແລ້ວ. ຕົວນີ້ຖືວ່າ ໂອ້ ຕຳຫຼາຍເດ້ທ່ານຜູ້ຊົມ. ອັນນີ້ຖືສຳເລັດແລ້ວເດ້ນີ້ ຕົວນີ້ ໜຶ້ງກິນໄດ້ເລີຍ ມາໜຶ້ງກິນໄດ້ເລີຍ. ນາງເພິ່ນກຳລັງຜັດ ຜັດອີກເລັກໆໜ້ອຍກໍແລ້ວແລ້ວ. ຊຳນານເລີຍເນາະ. ສາວແຕງ ບໍ່ໄດ້ໄປທາງໃດບໍ່ມື້ນີ້ນະ? ໜາວບໍ່? ເວົ້າຄ່ອຍດີເນາະ. ຕຳເຂົ້າແລ້ວລະ? ອາຍເນາະທ່ານຜູ້ຊົມ ເພິ່ນຢາກອາຍ. ໄດ້ຕຳບໍ່ມື້ນີ້ ຫຼືບໍ່ໄດ້ຕຳ? ຕຳແລ້ວລະເນາະ. ຢ່າຫັນໜ້າໃສ່ ປິ່ນຫຼັງໃສ່ກວ່າ. ຜັກບໍ່ໄດ້ຫົດບໍ່? ບໍ່ໄດ້ຫົດບໍ່ຜັກ? ຢູ່ເຮືອນໝົດມື້ບໍ່? ສຽງອາດຊິບໍ່ໄດ້ຍິນເດີທ່ານຜູ້ຊົມ ເພິ່ນປິ່ນຫຼັງໃສ່. ຂ້ອຍມາຢາມເຈົ້າມື້ນີ້ ດົນ ດົນແລ້ວເດ້ ຕັ້ງແຕ່ມື້ອັນຂ້ອຍມາຖ່າຍເຈົ້າມື້ນະ ເດືອນໜຶ່ງແລ້ວ. ຍັງຈື່ຢູ່ບໍ່ຂ້ອຍນະ? ເກົ່າ ອັນ ໂອ້ ງາມຂະໜາດເນາະ. ໄປທາງໄຮ່ບໍ່? ພໍ່ແມ່ເພິ່ນບໍ່ຢູ່ບໍ່? ຂ້ອຍມາຫຼິ້ນນຳເຈົ້າແບບນີ້ ພໍ່ແມ່ເພິ່ນບໍ່ຮ້າຍບໍ່? ບໍ່ ໃຜກໍຮ້າຍ. ບໍ່ຮ້າຍບໍ່? ບໍ່ ຢ້ານຄົນ ຂ້ອຍຄົນແຂກຫັ້ນນະ ຢ້ານເພິ່ນຕິ. ບໍ່ໄດ້ຮ້າຍເນາະ. ເຈົ້າບໍ່ມີບໍ່ ໂທລະສັບບໍ່? ມີບໍ່ເບີ? ເອົາໄປ ຢ່າພາໄປກໍໄດ້ ຢູ່ນີ້ກ່ອນ ບໍ່ແລ້ວກ່ອນກໍໄດ້ ບໍ່ຟ້າວກໍໄດ້ດອກ. ເຮືອນລາວນີ້ບໍ່ມີໂຮງສີເດ້ທ່ານຜູ້ຊົມ. ບໍ່ມີໂຮງສີ. ເຈົ້າຕຳເອົາບໍ່ເຂົ້າ? ຕຳ. ຕຳແລ້ວມື້ນີ້ຫຼືຍັງ? ຕຳແລ້ວ. ໂອ້ ຕຳໄວເນາະ ເຮົາມາບໍ່ທັນຊ້ຳ. ຂ້ອຍວ່າຊິມາແຕ່ດົນແລ້ວ ແຕ່ຄາວຽກນະ ກໍເລີຍຫາກະວ່າງມື້ນີ້ມາ ປີໃໝ່ນີ້ນະ ຫາກະ ປີໃໝ່ເຈົ້າບໍ່ໄດ້ໄປຫຼິ້ນໃສບໍ່? ບໍ່ເຄີຍໄປ. ບໍ່ເຄີຍໄປ. ອັນ ໄປເຊໂປນກໍໄປດຸຢູ່ບໍ່? ໄປ. ຮະ? ໄປດຸຢູ່ເນາະ. ໃນເມືອງເຂົາໄປດຸຢູ່. ຍັງຈື່ຢູ່ຕິຂ້ອຍນີ້? ເຈົ້າຍັງປິ່ນຫຼັງໃສ່. ເອົາ ອາຍກະ ເພິ່ນອາຍນະ ທ່ານຜູ້ຊົມອາດຊິບໍ່ໄດ້ຍິນຄັກເດີ ສຽງເດີ. ເຮັດກິນຫຍັງມື້ແລງ? ວະ ເຮັດກິນຫຍັງມື້ແລງ? ກິນຜັກ. ບໍ່ມີອາຫານຫຍັງບໍ່? ເຈົ້າກໍເຄີຍໄປສອນຢູ່ບໍ່? ຮະ? ສະແດງວ່າບໍ່ໄດ້ໄປຫາກິນເລີຍບໍ່? ໄປ. ໄປຄືກັນບໍ່? ບັດຍາມໄຮ່ເຈົ້າກໍຢູ່ເຮືອນເຮັດໄຮ່ເດ້ເນາະ? ຢູ່ເຮືອນເຮັດໄຮ່. ເຮືອນເຈົ້າເຮັດໄຮ່ບໍ່? ໄຮ່ເຮັດນາແຫຼະ ຊີວິດລາວເຖົ້າ ບໍ່ເຮັດໄຮ່ບໍ່ເຮັດນາຊິກິນຫຍັງ? ແບບຄົນລາວລົງໄທນີ້ມີສະໝອງຫາເນາະ. ໂອ້ຍ ຄືກັນຫັ້ນແຫຼ້ວ. ບັດມັນຍາມໄຮ່ເຈົ້າກໍໄປບໍ່? ໄປ. ໄປກັນເນາະ. ຄັນເດືອນໜຶ່ງຂ້ອຍມາຫາເຈົ້າເທື່ອໜຶ່ງໄດ້ບໍ່? ໄດ້. ຮະ? ແລ້ວຂ້ອຍມາຖ່າຍບັດນີ້ແຫຼະ. ຄັນເຈົ້າບໍ່ວ່າຂ້ອຍ ເດືອນໜຶ່ງຂ້ອຍຊິມາເທື່ອໜຶ່ງ ໄດ້ບໍ່? ຮະ? ເພິ່ນອາຍທ່ານຜູ້ຊົມ. ບໍ່ແມ່ນອາຍຂ້ອຍໄດ໋ ອາຍອັນ ເພິ່ນອາຍກ້ອງນີ້ແຫຼະ. ເຮົາມາຈັບກ້ອງຍິງໃສ່ເພິ່ນນີ້ເນາະ ລະອາຍບໍ່ຕິລະ ສາວບ້ານນອກບ້ານນາ. ພໍດີບັນຍາກາດຍາມແລງໆ ທ່ານຜູ້ຊົມ ມື້ນີ້ມີໂອກາດມາຫາສາວແຕງ ທີ່ທຳໃໝ່. ບັດກາງຄືນນອນໃສເກາະ? ນອນເຮືອນໝູ່ບໍ່? ບໍ່ໄດ້ນອນເຮືອນພໍ່ແມ່ນະ? ແຕ່ວ່າຈັກຄົນໝູ່ນະ? ຫຼາຍ. ຫຼາຍ. ສາມຄົນສີ່ຄົນ. ຮະ? ສາມຄົນສີ່ຄົນ. ສອງສາມຄົນສີ່ຄົນ ຖືວ່ານອນກັນມີແຕ່ຜູ້ສາວບໍ່ ນອນກັນຫັ້ນ? ສາວ. ມື້ນີ້ບໍ່ໄດ້ເຮັດຫຍັງໃຫ້ເບິ່ງເລີຍບໍ່? ບໍ່ໄດ້ຫົດຜັກບໍ່? ບໍ່. ໄປຫົດຜັກໄປ. ເຮັດເປັນໃດ? ໜາວ? ຟັງເວົ້ານີ້ ນັ່ງແຍງກັນນີ້ແຫຼະເນາະ ບໍ່ໄດ້ເຮັດຫຍັງແລ້ວ. ເຂົ້າກັນໜຶ້ງແລ້ວ. ໜຶ້ງ ເຈົ້າເອງບໍ່ໜຶ້ງ ຫຼືໃຜໜຶ້ງ? ໜຶ້ງຕາເວັນອີ່ຫຼີຊະເນາະ. ໜຶ້ງຕັ້ງແຕ່ຈັກໂມງນີ້? ຖາມດຸຫຼາຍກໍແຮງອາຍເນາະທ່ານຜູ້ຊົມ. ເອົາ ເຮົາຊິຖາມແທນທ່ານຜູ້ຊົມເອົາ. ຍັງໂສດຢູ່ຕິ? ບໍ່ມີຕິຜູ້ບ່າວນະ? ແຟນນະບໍ່ມີຕິ? ຖາມໃຫ້ດີໆເດ້ ມື້ໜ້າມາດຸໆ ແຟນເຈົ້າຮ້າຍບໍ່ໄດ້ເດ້. ບໍ່ມີເນາະ ຢືນຢັນ 100% ວ່າບໍ່ມີ ໂສດ. ອັນຜູ້ບ່າວນອກໄດ້ມາລົມຢູ່ບໍ່? ມາຫຼິ້ນນຳຢູ່ບໍ່? ຜູ້ບ່າວແຂກນະມາຫຼິ້ນຢູ່ບໍ່? ບໍ່ ບໍ່ມີຜູ້ບ່າວແຂກມາຫຼິ້ນ. ເຂົານອນນຳກັນສາມສີ່ຄົນເດ້ທ່ານຜູ້ຊົມ. ມື້ນີ້ພາທ່ານຜູ້ຊົມມານັ່ງ ໂອ້ ຢາກໃຫ້ທ່ານຜູ້ຊົມມາຖາມເອງເດ້ເນາະ. ເຮົາຊິໃຫ້ເປັນນາງເອກຂອງຊ່ອງເດີ. ຊິໃຫ້ເປັນນາງເອກໃນຊ່ອງຂອງຂ້ອຍນີ້ເດີ. ເດືອນໜຶ່ງຂ້ອຍຊິມາຖ່າຍເຈົ້າເທື່ອໜຶ່ງເດີ. ໃຫ້ອະນຸຍາດໃຫ້ຖ່າຍຕິເດີ. ເດືອນໜຶ່ງມາເທື່ອໜຶ່ງເດີ. ໄດ້ບໍ່? ໄດ້ເນາະ. ຈົນກວ່າເຈົ້າຊິເອົາຜົວພຸ້ນລະ. ຄັນເຈົ້າເອົາຜົວແລ້ວຂ້ອຍກໍບໍ່ໄດ້ມາແຫຼະ. ຍາມໄຮ່ກໍໄປນຳລາວ. ຍາມໄຮ່ຍາມນາກະ ລົງ ເພິ່ນພາມາເລາະທ່ານຜູ້ຊົມ ເລາະນ້ຳເຊ. ເຈົ້າກໍໄດ້ໄປຫາກິນຢູ່ບໍ່ແຄມເຊນີ້? ຢ້ານ. ຢ້ານເນາະ ຢ້ານນ້ຳ. ສວນເຈົ້າຝັ່ງນັ້ນມີບໍ່? ບໍ່ມີເນາະ. ມີແຕ່ສວນຢູ່ແຄມເຮືອນ. ຖືວ່າຫາກິນເພິ່ນກະບໍ່ຄ່ອຍໄດ້ຫາກິນເລີຍ. ໜໍ່ໄມ້ກໍໄດ້ໄປຫາຢູ່ບໍ່? ໄປ ໄປເນາະ. ຖືວ່າຫາກິນໜໍ່ໝອກໜໍ່ໄມ້ເທົ່ານີ້. ໄປສອນໄດ້ໄປຢູ່ສອນ? ໄປສອນກໍໄປບໍ່? ຍັງໄປສອນບໍ່ຮູ້. ຮະ? ບໍ່ຮູ້. ສອນບໍ່ເປັນ. ໜາວບໍ່ນີ້? ຄືໄດ້ ໜາວບໍ່? ນຸ່ງເສື້ອບາງກໍດອກ. ປິ່ນໜ້າມາດີກວ່າ. ແນມເຫັນໜ້າແດ່. ບໍ່ ອ້າຍບໍ່ໄດ້ເຮັດຫຍັງດອກ ບໍ່ມີຫຍັງດອກ. ອ້າຍກໍຢາກເບິ່ງຄື ອ້າຍກໍຢາກແຍງຄືເຂົາຢາກແຍງຫັ້ນແຫຼະ. FC ເພິ່ນກໍຢາກເຫັນ ຂ້ອຍກໍຢາກເຫັນຄືກັນ. ເດືອນໜຶ່ງຈັ່ງມາເຫັນກັນເທື່ອໜຶ່ງເນາະ. ສະຫຼຸບແລ້ວເຮົານີ້ມີແຕ່ເວົ້າອຶອັກເນາະ. ຜູ້ສາວເພິ່ນບໍ່ໄດ້ເວົ້າເດ້ທ່ານຜູ້ຊົມ ເພິ່ນອາຍ. ໄດ້ແຕ່ສ່ຳນີ້ແຫຼະ. ຢູ່ໃນບ້ານ ບ້ານສາວແຕງນີ້ມີບຸນຢູ່ບໍ່? ເຂົາເຮັດບຸນຢູ່ບໍ່? ບໍ່ ບໍ່ມີເນາະ. ຜູ້ສາວຫຼາຍບໍ່ໃນບ້ານນີ້? ຮະ? ໄດ້. ຍາມໃດຈຶ່ງໄດ້ໄປຫຼິ້ນ? ມີບຸນຢູ່ເມືອງແລ້ວໄປຫຼິ້ນບໍ່? ບໍ່ ບໍ່ໄດ້ໄປ. ຮະ? ບໍ່ໄດ້ໄປ ບໍ່ເຄີຍໄປ. ບໍ່ເຄີຍໄປຈັກເທື່ອບໍ່? ແບບບຸນຊ່ວງເຮືອນີ້ໄດ້ໄປບໍ່? ໄຮ່ຊິໄປເຮັດລະໄຮ່ເນາະ. ມີແຕ່ຍັງໂສດເດ້ທ່ານຜູ້ຊົມເອີຍ ສາວແຕງເພິ່ນ. ປິ່ນໜ້າມາແດ່ກ່ອນໜ້ອຍໜຶ່ງ ປິ່ນໜ້າມາແດ່ສາວແຕງ ປິ່ນໜ້າມາແດ່. ໂອ້ ສ່ຳອ່ອນເອົາອີ່ສັງເນາະ. ອັນໄຮ່ນີ້ໄກບໍ່ໄຮ່ເຈົ້າ? ຫຶ? ໄກ. ເວົ້າດັງໆແດ່ ເວົ້າດັງໆໂລດເຈົ້າຢ່າ. ໂອ້ ສຽງຄ່ອຍເລີຍທ່ານຜູ້ຊົມເອີຍ. ເອົາ ຟັງເອົາເດີ ດຽວ ໄກເນາະ. ປີນີ້ໄດ້ຈັກສອບເຂົ້ານະ? ປີນີ້ໄດ້ຈັກເປົາເຂົ້ານະ? ສີ່ເປົາ. 10 ສີ່ ສີ່ເປົາ. ໂອ້ຍ ໄດ້ຈັ່ງພໍກິນຊະ ບໍ່ພໍແລ້ວເນາະ. ຖືວ່າເພິ່ນໄດ້ເຂົ້າບໍ່ຫຼາຍປີນີ້. ຈັກຄົນໃນເຮືອນເຈົ້ານະ? ຫົກຄົນ. ຫົກຄົນເນາະ. ຍັງມີຢູ່ບໍ່ນ້ອງເຈົ້າ ຜູ້ສາວ? ຜູ້ສາວນະ? ຍັງນ້ອຍ. ເອື້ອຍເດ້? ເອື້ອຍເອົາຜົວແລ້ວ. ເອົາຜົວແລ້ວ ຍັງແຕ່ເຈົ້າເນາະ ບັດນີ້ເນາະ. ນີ້ສາວແຕງຍັງບໍ່ໄດ້ເອົາຜົວເນາະ. ມື້ໃດຊິເອົາ? ຍັງບໍ່? ຍັງ ບໍ່ມີໃຜມັກ. ຢ່າຟ້າວເອົາເດີ. ອັນໃຫ້ຢູ່ເປັນນາງເອກຊ່ອງຂອງຂ້ອຍດົນໆກ່ອນ ຢູ່ນຳຂ້ອຍດົນໆກ່ອນ. ຄັນວ່າຍັງໂສດຢູ່ລະ ຢູ່ນຳກັນດົນໆກ່ອນ. ບັນຍາກາດຍາມແລງໆ ທ່ານຜູ້ຊົມ. ປະ ສັ່ງສ່ຳນາງເອກ MV ເດ້ນີ້. ປິ່ນໜ້າມານະ ສາວແຕງໜ້ອຍໜຶ່ງ. ໂອ້ຍ ງາມເດ້ເນາະ. ຄົນໃນຊ່າງສຳງາມກໍຢືນຊື່ໆກໍຍັງງາມແລ້ວ. ບັນຍາກາດຍາມແລງໆ ທ່ານຜູ້ຊົມ ຢູ່ບ້ານສາວແຕງເນາະ ສາວງາມຄົນບ້ານປ່າ. ໂອ້ ວ່າກໍຈູລົງ ຜູ້ລະອາຍກໍລະອາຍ ຜູ້ຖ່າຍກໍຖ່າຍ ບໍ່ມີຫຍັງດອກ. ໂອ້ຍ ລົມແຮງເລີຍ. ຊິໃຫ້ໃຜເຮັດວຽກໃຫ້ກໍບໍ່ໄດ້ເຮັດເນາະ ບໍ່ທັນເຮັດຊ້ຳ ໜຶ້ງເຂົ້າ ລ້າງຖ້ວຍກໍແລ້ວໝົດແຫຼະ. ອັນນີ້ ຈັກໜ້ອຍເພິ່ນກໍພາເມືອແຫຼະທ່ານຜູ້ຊົມ. ນີ້ພາມາຊົມເລັກໆນ້ອຍໆ ເດືອນໜ້າຈັ່ງກັບມາຫາອີກ. ດຽວຊິເອົາເບີໂທໄວ້ ຄັນລາວມີໂທລະສັບກະ ດຽວຈັກໜ້ອຍ FC ຢາກໄດ້ນຳອີກ. ຄັນຜູ້ອື່ນຢາກໄດ້ ເອົາໃຫ້ບໍ່ເບີນະ? ເຂົາຢາກໄດ້ເບີ ເອົາໃຫ້ບໍ່? ໃຫ້ຂ້ອຍເອົາໃຫ້ບໍ່? ເອົາໃຫ້ຫຼືບໍ່ໃຫ້? ໃຫ້. ເຂົາໂທມາຫາເຈົ້າຫຼາຍເດ້ ຄົນໂທມາເດ້. ເອົາໃຫ້ບໍ່ຫຼືບໍ່ໃຫ້? ໃຫ້. ເອົາໃຫ້ ຈັກໜ້ອຍມີແຕ່ຄົນໂທມາຫາເຈົ້າເດ້. ຄັນເຈົ້າວ່າເອົາໃຫ້ກໍເອົາໃຫ້ ຄັນເຈົ້າບໍ່ໃຫ້ດີກວ່າເນາະ ຈັກໜ້ອຍລົບກວນເຈົ້າ ລົບກວນເດ້ ເຂົາໂທມາຄູ່ມື້ຄູ່ມື້ນະ. ກະໃຫ້ກໍໄດ້ ບໍ່ໃຫ້ກໍໄດ້ ແຕ່ວ່າຢ້ານລົບກວນເພິ່ນ ເພິ່ນເປັນສາວບ້ານນອກບ້ານນາ ທ່ານຜູ້ຊົມເອີຍ. ມີສາວບ້ານນອກບ້ານນາເຮົາໄດ້ຍັງແຕ່ງໂຕງາມສ່ຳນີ້. ຄັນເພິ່ນຢູ່ໃນເມືອງແຮ່ງກະເຕັກ ເອົາເມືອເປັນແມ່ບ້ານກໍພໍແລ້ວເນາະ. ເອົາເມືອໃຫ້ໜຶ້ງເຂົ້າໜຶ້ງນ້ຳກໍພໍແລ້ວ ຢູ່ເຮືອນນະ ບໍ່ໄດ້ເຮັດຫຍັງດອກ ມາເຮັດວຽກກໍໄດ້. ເມືອຫັ້ນກໍນັ່ງແຍງໝົດແລ້ວ. ໄປ ຂຶ້ນໄປ ຂຶ້ນໄປນັ່ງຫຼິ້ນຢູ່ເຮືອນເຈົ້າອີກ. ໄປ ເອົາເພິ່ນເມືອກ່ອນ ບໍ່ໄດ້ເຮັດຫຍັງເດ້ ຢືນເວົ້ານຳກັນຕະຫຼອດ. ບັນຍາກາດຍາມແລງໆ ທ່ານຜູ້ຊົມ ພ້ອມກັບສາວແຕງເພິ່ນພາເລາະມື້ນີ້. ພວກເຮົາຍ່າງຂຶ້ນມາດຽວກໍຫອມລະ. ໃສ່ໄຮ່ເຈົ້າ ໄປທາງໃດໄຮ່ເຈົ້າ? ແມ່ນບໍ່ ທາງພຸ້ນບໍ່? ພຸ້ນ ໄປທາງພີ້ບໍ່? ຢູ່ໄຮ່ປູກຫຍັງ ຢູ່ໄຮ່ນະ? ໝາກເຜັດກໍປູກບໍ່? ຢູ່ໄຮ່ນະ ບໍ່ໄດ້ປູກບໍ່? ໝາກແຕງໄດ້ປູກບໍ່? ແຕງກໍປູກບໍ່ຢູ່ໄຮ່ນະ? ເອົ້າ ສະຫຼຸບຢູ່ໄຮ່ປູກຫຍັງແດ່? ບໍ່ໄດ້ປູກຫຍັງເລີຍ. ໝາກອັນນັ້ນກໍປູກບໍ່? ໝາກອຶກໍປູກບໍ່? ເອົາ ໝາກເຜັດມື້ນັ້ນເອົາມາແຕ່ໃສ ໝາກເຜັດມື້ນັ້ນ? ມື້ເຈົ້າເກັບມື້ນັ້ນນະ? ມາແຕ່ເຮືອນສາວ. ເຮືອນນ້າສາວ. ໂອ້ ກໍເລີຍຄິດວ່າເຈົ້າປູກຢູ່ໃນໄຮ່ ບໍ່ແມ່ນບໍ່? ບໍ່ມີ. ບໍ່ມີເນາະ. ຢູ່ໄຮ່ບໍ່ໄດ້ປູກ ປູກແຕ່ເຂົ້າ. ປູກແຕ່ເຂົ້າບໍ່? ແນມ ແນມໜ້ອຍໜຶ່ງ. ຂອບໃຈ ຂອບໃຈ. ແນມແດ່ ເຈົ້າກໍແນມກ້ອງແດ່ ໃຫ້ FC ເພິ່ນເບິ່ງແດ່ ຢ່າອາຍຫຼາຍ. ສຸດໜ້າ ອັນ FC ທີ່ເຂົ້າມາຮັບຊົມ ທ່ານຜູ້ຊົມທີ່ເຂົ້າມາຮັບຊົມ ຢາກຝາກຫຍັງມາໃຫ້ສາວແຕງ ຝາກໄດ້ເດີ ຕິດຕໍ່ມາທາງບ່າວຈ້ອຍນີ້ແຫຼະ. ຕອນນີ້ເພິ່ນຍັງໂສດ ທ່ານຜູ້ຊົມ. ຖ້າເພິ່ນມີແຟນ ເຮົາຈັ່ງເວົ້າເລື່ອງໃໝ່. ແຕ່ຢ່າຟ້າວໃຫ້ເພິ່ນມີແຟນເນາະ. ຢ່າຟ້າວມີແຟນເດີ ຢ່າຟ້າວເອົາຜົວເດີ ເດີ. ຢູ່ຈັກ 5 ປີກ່ອນເດີ. ຢູ່ 5 ປີກໍເຖົ້າ. ສາວບ້ານນອກນີ້ທ່ານຜູ້ຊົມ ຖ້າເລີຍອາຍຸ 20 ປາຍປີຂຶ້ນໄປ ເພິ່ນຊິວ່າເຖົ້ານະ. ອີກ 3 ປີເນາະ ອີກ 3 ປີ ແມ່ນ ຈັ່ງເອົາຜົວເດີ. ຢູ່ເປັນນາງເອກຊ່ອງຂ້ອຍກ່ອນ. ພິ່ນມານັ່ງ ພາມາຊົມບ້ານທ່ານຜູ້ຊົມ ຊົມບ້ານ ບັນຍາກາດງາມໆ ວິວບ້ານກະຕັນເນາະ ເມືອງເຊໂປນ ແຂວງສະຫວັນນະເຂດ. ເຮົາກໍຊິໃຫ້ໄດ້ຮັບເພິ່ນເປັນນາງເອກປະຈຳຊ່ອງເຮົາ ເດືອນໜຶ່ງຈຶ່ງກັບມາຖ່າຍຄັ້ງໜຶ່ງ ເດືອນໜຶ່ງກັບມາຖ່າຍ ມາຕິດຕາມວິຖີຊີວິດຂອງສາວແຕງ ສາວແຕງ ໃຫ້ເພິ່ນເຮັດຢູ່ເຮັດກິນຫຍັງ ແຕ່ລະລະດູການ ລະດູການເພິ່ນເຮັດຢູ່ເຮັດກິນແນວໃດ ເຮົາກໍຊິພາຕາມຊົມ ຕາມຊົມ ຕາມຕິດຕາມຊີວິດເພິ່ນເນາະ ຈົນກວ່າເພິ່ນຊິສ້າງຄອບສ້າງຄົວພຸ້ນແຫຼະ ຫຼືວ່າເພິ່ນມີແຟນ ເຂົາບໍ່ໃຫ້ເຮົາ ບໍ່ອະນຸຍາດໃຫ້ເຮົາຖ່າຍ ເຮົາກໍຊິໄດ້ເຊົາເນາະ. ບ້ານນີ້ເຂົາເຮັດໄຮ່ໝົດເລີຍບໍ່ ສາວແຕງ? ເຮັດໄຮ່ໝົດເລີຍ. ມີບໍ່ຄົນເຮັດນາ? ບໍ່ມີເນາະ. ໃນເຮືອນເຈົ້າ ອັນ ງົວກໍມີບໍ່? ມີ. ລ້ຽງຫຍັງໃນເຮືອນນະ? ງົວສອງ ສອງໂຕ. ແບ້ເດ້? ແບ້ສອງ. ແບ້ສອງ ງົວສອງ ບໍ່ຫຼາຍເນາະ. ບໍ່ຫຼາຍ. ຢ່າງຄືບໍ່ລ້ຽງຫຼາຍໆນະ? ແມ່. ຄັນມີແຄ່ນັ້ນເນາະ ເພິ່ນບໍ່ມີ ສັດເພິ່ນສ່ຳນັ້ນທ່ານຜູ້ຊົມ ກໍຢູ່ແບບໂສດ ຍັງໂສດ 100% ເນາະ. ເມືອບໍ່? ເມືອບໍ່ຈັກໜ້ອຍ? ຈັກໜ້ອຍກ່ອນ ຈັ່ງເມືອ ຢູ່ນີ້ກ່ອນ ເມື່ອຍລະ. ບັນຍາກາດໃນໝູ່ບ້ານທ່ານຜູ້ຊົມ. ສາວແຕງ ປິ່ນໜ້າມາແດ່. ໂອ້ຍ ແຮ່ງອາຍ ຫຼີກກ້ອງຂະໜາດທ່ານຜູ້ຊົມ. ອັນນີ້ເຮົາກໍບໍ່ມີຫຍັງກັບເພິ່ນເດີທ່ານຜູ້ຊົມ ໝາຍເຖິງວ່າເຮົາຈີບບໍ່ ກໍບໍ່ໄດ້ຈີບ ຕ່າງພາທ່ານຜູ້ຊົມມາຕິດຕາມນ້ອງລາວ ກໍມາຫຼິ້ນມາຖ່າຍຄລິບໃຫ້ FC ເບິ່ງ ບໍ່ມີຫຍັງໃນກໍໄຜ່ນະ ວ່າຊັ້ນຊະ. ເຮົາກໍ ນ້ອງໜຸ່ມນະ ເພິ່ນເປັນນ້ອງໜຸ່ມ. ໄປ ເມືອ ໄປ ໄປທາງໃດ? ທາງພຸ້ນຫຼືທາງລຸ່ມ? ເອົາ ກັບເດີສາວແຕງມື້ນີ້ເດີ ໝົດເດືອນນີ້ຈັ່ງມາຫາອີກ ພຸ້ນນະ. ກັບເດີທ່ານຜູ້ຊົມ ແຍງເອົາໄວ້ ອັນ ເບິ່ງໄວ້ ສາວແຕງນີ້ ໝົດເທົ່ານີ້ລະ ເພິ່ນບໍ່ກ້າບອກ ເຮົາຄັນຊິໃຫ້ເພິ່ນນັ້ນ ຍົກມືສະບາຍດີ ຄືຊິແລ້ວເລີຍເນາະ ຄືຊິບໍ່ໄດ້. ສ່ຳນີ້ກໍພໍແຮງແຫຼະ ມີແຕ່ພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຈົບໄວ້ສ່ຳນີ້ລະທ່ານຜູ້ຊົມ. ເມືອກ່ອນເດີສາວແຕງເດີ ບັດນີ້ເດີ ເດືອນໜ້າມາພົບກັນໃໝ່.